ໜັກໜາ ໄດ້ມາເຖິງແດນຖິ່ນເໜືອ ໄດ້ເຫັນສະຫງ່າງາມເອົາເຫຼືອ ສາວເໜືອຖືກໃຈອ້າຍເດ ແດນດິນຖິ່ນເໜືອ ເຫັນແລ້ວງາມມີສະເໜ່ ບ່າວວຽງຈັນຄິດຮອດແທ້ເດ ຄິດຮອດຫຼາຍຍາມຈາກເຈົ້າມາ ສາວໄຊຍະບູລີ ຄິດຮອດຄົນດີຢູ່ທຸກວັນຄືນ ບຸນສ້າງໃຫຍ່ອ້າຍຍັງບໍ່ລືມ ນ້ອງຍັງໃຫ້ຄຳໝັ້ນສັນຍາ ສາວຫຼວງພະບາງ ຟັງຂັບທຸ້ມອອນຊອນແທ້ນາ ໄຊສົມບູນງາມແທ້ນ້ອງຫຼ້າ ເປັນບຸນຂອງອ້າຍໄດ້ມາພົບເຈົ້າ ງາມສາວຊຽງຂວາງ ຄວາງທ່ຽວທົ່ງໄຫຫີນມ່ວນຊື່ນ ອຸດົມໄຊອ້າຍບໍ່ເຄີຍລືມ ທ່ຽວນ້ຳກັດຍໍລະປາກັບເຈົ້າ ຄິດຮອດເອົາເຫຼືອ ສາວຊຳເໜືອຄິດຮອດບໍ່ເຊົາ ສາວຜົ້ງສາລີບໍ່ດົນດອກເຈົ້າ ປີໜ້າຈະມາຢ້ຽມຢາມ ສາວບໍ່ແກ້ວ ບໍ່ນານອ້າຍຈະກັບມາ ທຸກວັນຄືນອ້າຍນັ້ນຝັນຫາ ສາວຫຼວງນ້ຳທາຄົນງາມ ຄິດຮອດເອົາເຫຼືອ ບໍ່ດົນສາວເໜືອອ້າຍຊິໄປຢາມ ຕົວອ້າຍໃກ້ແຕ່ໃຈບໍ່ຫ່າງ ຄິດຮອດຄົນງາມ ສາວທາງພາກເໜືອ. ງາມສາວຊຽງຂວາງ ຄວາງທ່ຽວທົ່ງໄຫຫີນມ່ວນຊື່ນ ອຸດົມໄຊອ້າຍບໍ່ເຄີຍລືມ ທ່ຽວນ້ຳກັດຍໍລະປາກັບເຈົ້າ ຄິດຮອດເອົາເຫຼືອ ສາວຊຳເໜືອຄິດຮອດບໍ່ເຊົາ ສາວຜົ້ງສາລີບໍ່ດົນດອກເຈົ້າ ປີໜ້າຈະມາຢ້ຽມຢາມ ສາວບໍ່ແກ້ວ ບໍ່ນານອ້າຍຈະກັບມາ ທຸກວັນຄືນອ້າຍນັ້ນຝັນຫາ ສາວຫຼວງນ້ຳທາຄົນງາມ ຄິດຮອດເອົາເຫຼືອ ບໍ່ດົນສາວເໜືອອ້າຍຊິໄປຢາມ ຕົວອ້າຍໃກ້ແຕ່ໃຈບໍ່ຫ່າງ ຄິດຮອດຄົນງາມ ສາວທາງພາກເໜືອ. ແມ່ນຊິມີຄວາມຮູ້ເຕັມພຸງພຽງປາກກໍຕາມທອນ, ສອນໂຕເອງບໍ່ໄດ້ ໃຜຊິຍ້ອງວ່າດີເຈົ້າເອີຍ. ເຈົ້າ ກໍມາທັກທາຍສະບາຍດີກັນຄືເກົ່າກັບລາຍການສຽງເພງ ແລະ ຂ່າວບໍລິການ, ຮັບໜ້າທີ່ດຳເນີນລາຍການໂດຍ ສິນນິລາ. ລາວພໍ້ໆກັນໃນຍາມນີ້ກໍຢູ່ໃນທ່າມກາງອາກາດຍັງສືບຕໍ່ກະມີການປ່ຽນແປງ, ເຊິ່ງໄລຍະນີ້ກໍຮູ້ສຶກໄດ້ວ່າຝົນຕົກນ້ຳລົງ ເຮັດໃຫ້ການໄປການມານີ້ພົບຄວາມຫຍຸ້ງຍາກລຳບາກຫຼາຍ, ໂດຍສະເພາະແມ່ນການໃຊ້ລົດໃຊ້ຖະໜົນ, ເຊິ່ງບາງຈຸດບາງບ່ອນ ເສັ້ນທາງກໍມີການເປ່ເພ, ນ້ຳຖ້ວມເປັນບວກເປັນຂຸມ, ມີນ້ຳອັ່ງ, ສະນັ້ນເຮັດໃຫ້ການສັນຈອນນີ້ກໍຖືວ່າມີຄວາມຫຍຸ້ງຍາກ. ແນວໃດກໍຕາມເນາະ, ທຸກຄົນຕ້ອງເປັນເຈົ້າການໃນການໃຊ້ລົດໃຊ້ຖະໜົນ, ເຄົາລົບລະບຽບການສັນຈອນໃຫ້ເຂັ້ມງວດ, ໃຫ້ກຽດເຊິ່ງກັນແລະກັນ, ຄ່ອຍໄປຄ່ອຍມາເພື່ອຄວາມປອດໄພ ຫຼືວ່າຫຼຸດຜ່ອນຈາກການເກີດອຸບັດຕິເຫດຕາມທ້ອງຖະໜົນ. ມິດຮັກລາຍການທີ່ຮັກແພງ, ໄລຍະນີ້ນອກຈາກທີ່ວ່າເປັນໄລຍະເລີ່ມຕົ້ນລະດູຝົນກໍວ່າໄດ້ເນາະ ຫຼືວ່າເປັນເລີ່ມຕົ້ນລະດູຝົນ, ສະນັ້ນກໍເປັນໄລຍະທີ່ວ່າພໍ່ແມ່ພີ່ນ້ອງຊາວນາຊາວກະສິກອນຂອງພວກເຮົາ ກໍຖືວ່າໄດ້ລົງເຮັດໄຮ່ເຮັດສວນ ກໍຄືການເຮັດນາປີ, ກໍໄດ້ພ້ອມພາກັນຕົກກ້າຫວ່ານກ້າ ຮູດຄາດໄຖນາຢ່າງເປັນຂະບວນການ. ເພື່ອໃຫ້ທ່ວງທັນເນາະ. ຖ້າວ່າບໍ່ເຮັດລະດູການນີ້ ກໍຖືວ່າເຮັດໃຫ້ການປັກດຳເຂົ້ານາປີຂອງພວກເຮົານີ້ຫຼ້າຊ້າ ແຕ່ ຫຼືວ່າບາງຈຸດບາງບ່ອນ ບາງເຂດ ຫຼືວ່າບາງທ້ອງຖິ່ນ ກໍຈະມີການກະກຽມປັກດຳກະມີເນາະ. ແຕ່ວ່າສຳລັບເທດສະບານເມືອງບຸນເໜືອພວກເຮົານີ້ ກໍຖືວ່າກຳລັງຕົກກ້າຫວ່ານກ້າ ຫຼືວ່າຄາດໄຖນາຢ່າງເປັນຂະບວນການຟົດຟື້ນ. ແຕ່ແນວໃດກໍຕາມ ທາງລາຍການຂອງພວກເຮົາກໍຂໍເປັນກຳລັງແຮງໃຈໃຫ້ກັບທຸກທ່ານໃນການປະກອບອາຊີບວຽກງານຢ່າງຈູບຈ້າວຫ້າວຫັນ. ແລະ ມື້ນີ້ຜູ້ດຳເນີນລາຍການກະມີສິ່ງດີໆມາເວົ້າມາວ່າໃຫ້ທ່ານ ຫຼືວ່າມາຝາກມາຕ້ອນໃຫ້ທ່ານໄດ້ຮັບຮູ້ກັນຕື່ມ ກ່ຽວກັບການຫຼຸດຜ່ອນຄວາມຄຽດໃນການຕິດຕາມຂ່າວ, ອ່ານຂ່າວ ວ່າພວກເຮົາຈະມີວິທີແນວໃດເພື່ອເປັນການຫຼຸດຜ່ອນ ບໍ່ໃຫ້ຕົນເອງມີຄວາມກັງວົນ ຫຼືວ່າຄຽດກັບໃນການເຫັນຂ່າວຄາວຕ່າງໆ ທາງສື່ອອນລາຍ ຫຼືວ່າໃນສັງຄົມປັດຈຸບັນນີ້ເນາະ. ສະນັ້ນພວກເຮົາສາມາດຫຼຸດຜ່ອນດ້ວຍຕົນເອງ, ສາມາດຫຼຸດຜ່ອນຄວາມຄຽດ ຫຼືວ່າຄາຍຄຽດດ້ວຍຕົນເອງໄດ້. ໜຶ່ງກໍຄືຄວນເລືອກຕິດຕາມຂ່າວຈາກແຫຼ່ງຂ່າວທີ່ໜ້າເຊື່ອຖື, ເຊື່ອຖືໄດ້ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງຂ່າວປອມທີ່ເຮັດໃຫ້ເກີດຄວາມເຂົ້າໃຈຜິດ ແລະ ບໍ່ຄວນໃຊ້ເວລາເພື່ອຕິດຕາມຂ່າວຈົນລົບກວນເວລາເຮັດວຽກ, ຄວນຮັກສາເວລາໄວ້ເພື່ອເຮັດກິດຈະວັດປະຈຳວັນ, ບໍ່ຄວນໃຊ້ເວລາໃນການຕິດຕາມຂ່າວດົນເກີນໄປ, ຄວນຈຳກັດໄລຍະເວລາໃນການຕິດຕາມຂ່າວ, ບໍ່ຄວນຕິດຕາມຂ່າວທຸກໆຂ່າວຢ່າງຕໍ່ເນື່ອງ, ຄວນເລືອກຕິດຕາມຂ່າວທີ່ຈຳເປັນ ຫຼືວ່າສຳຄັນ, ໂດຍອ່ານສະຫຼຸບໄດ້ໃຈຄວາມສັ້ນໆ. ເປີດໃຈຍອມຮັບຄວາມຄິດເຫັນ ຖ້າຮູ້ສຶກວ່າການສະແດງຄວາມຄິດເຫັນບໍ່ໄດ້ເຮັດໃຫ້ສະຖານະການດີຂຶ້ນ ຄວນຢຸດເລີຍ ແລ້ວກໍພັກຜ່ອນໃຫ້ພຽງພໍເພື່ອປ້ອງກັນການເສຍສຸຂະພາບກາຍ ແລະ ຈິດໃຈ. ພຽງເທົ່ານີ້ທ່ານກໍຈະບໍ່ມີຄວາມກັງວົນ ຫຼືວ່າຫຼຸດຄວາມຄຽດຈາກການຕິດຕາມຂ່າວ. ບາງຄົນບາງທ່ານນີ້ກໍຈະແມ່ນເປັນຊີວິດຈິດໃຈເລີຍເດ້ ໃນການຕິດຕາມຂ່າວ, ເບິ່ງຂ່າວທາງມືຖືບໍ ຫຼືວ່າຈະເປັນທາງສື່ອອນລາຍຕ່າງໆ. ບາງຄັ້ງບາງຄາວເນາະ ກໍເຮັດໃຫ້ພວກເຮົາວິຕົກກັງວົນ ຢ້ານນີ້ຢ້ານນັ້ນ ໂຕນີ້ໂຕນັ້ນ ກໍຖືວ່າມີປາກົດການເກີດຂຶ້ນ ເຮັດໃຫ້ຕົວເອງຮູ້ສຶກເກີດມີຄວາມຄຽດກໍມີເນາະ. ສະນັ້ນກໍເບິ່ງໆ ແລ້ວກໍຫັນມາເບິ່ງຕົນເອງ, ໂຕໃດທີ່ວ່າເປັນປະໂຫຍດແກ່ຮ່າງກາຍ ກໍຄວນມາສົນໃຈ, ໂຕໃດທີ່ວ່າບໍ່ເປັນປະໂຫຍດ ເຮັດໃຫ້ຮ່າງກາຍຂອງເຮົາ ຫຼືວ່າທຳຮ້າຍຮ່າງກາຍ ແມ່ນຕັດອອກໄປເລີຍເນາະ. ແລະ ອີກອັນໜຶ່ງ ຫົກປະໂຫຍດທີ່ທ່ານຄວນຮູ້ກ່ຽວກັບອາຫານການກິນ, ໂດຍສະເພາະແມ່ນໝາກໄມ້ເນາະ ທີ່ພວກເຮົາຮັບປະທານອາຫານປັດຈຸບັນ ຫຼືວ່າທຸກໆມື້. ສະນັ້ນ ຫົກປະໂຫຍດຂອງອາໂວຄາໂດນີ້ກໍຖືວ່າ ໜຶ່ງ ກໍບຳລຸງສາຍຕາ, ສອງ ນີ້ກໍຫຼຸດຄວາມດັນເລືອດສູງ, ຫຼຸດຄວາມສ່ຽງໃນການເປັນມະເຮັງ, ຫຼຸດການ ຫຼືວ່າບຳລຸງສະໝອງເນາະ, ການຕ້ານອະນຸມູນອິດສະຫຼະ, ເຊິ່ງຢູ່ໃນອາໂວຄາໂດນີ້ກໍມີຫຼາຍໆຢ່າງ, ມີສານອາຫານຫຼາຍຢ່າງເນາະ, ຊ່ວຍໃນການດູດຊຶມສານແຄໂຣທີນນ້ອຍທີ່ສຸດ ທີ່ເປັນຕົວຊ່ວຍຕໍ່ຕ້ານອະນຸມູນອິດສະຫຼະ ແລ້ວກໍຊ່ວຍຫຼຸດນ້ຳໜັກ, ເຊິ່ງອາໂວຄາໂດນີ້ມີຄາໂບໄຮເດຣດ ແລະ ນ້ຳຕານໃນປະລິມານທີ່ນ້ອຍ, ແຕ່ມີໂປຣຕີນ ແລະ ໄຟເບີສູງເຖິງ 14 ກຣາມ. ສະນັ້ນທ່ານຄວນຫັນມາກິນເບິ່ງວ່າອາໂວຄາໂດນີ້ມີປະໂຫຍດແນວໃດ, ເຊິ່ງມີໄດ້ເຖິງຫົກຢ່າງ. ນອກຈາກນີ້ກໍຍັງມີໂປຣຕີນຫຼາຍໆຢ່າງທີ່ຊ່ວຍເຮັດໃຫ້ຮ່າງກາຍຂອງທ່ານແຂງແຮງເນາະ. ຕອນນີ້ພວກເຮົາໄປປ່ຽນບັນຍາກາດມ່ວນຊື່ນກັບສຽງເພງກັນໜ້ອຍໜຶ່ງສາກ່ອນ. ເລີກຢາສູບ ອ້າຍກໍຍັງເລີກໄດ້ ໃຫ້ເລີກຄົນຫຼາຍໃຈ ຄືນ້ອງອ້າຍບໍ່ຫວັ່ນ. ລາກ່ອນເດີນົງຄານ ຜູ້ມີໃຈຄົດລ້ຽວ ທ່ຽວລວງຫຼອກ ແຕ່ຜູ້ຊາຍດອກເດ້ນໍ. ນໍ ນໍນາງນໍ. ສູບຢາມາຫຼາຍເດືອນປີ ຮູ້ວ່າບໍ່ດີ ຕ້ອງຕັດໃຈລາ ທຳໃຈໃຫ້ມັນເຂັ້ມແຂງ ມອດໄຟສີແດງຢູ່ທີ່ປາຍກອກຢາ ຢຽບລົງດິນແລ້ວໃຫ້ສັນຍາ ຖ້າແຟນມານຍາ ບໍ່ເລີກລາເໝືອນກັນ. ນົງຄານນ້ອງຄົນຫຼາຍໃຈ ເຈົ້າຫຼອກໃຫ້ອ້າຍຊອກຊ້ຳອຸລາ ອຸດສ່າມອບຄວາມຮັກແທ້ ນ້ອງເທກແຄດ້ວຍຮັກບັນຍາ ຫຼາຍຄັ້ງທີ່ເຄີຍເສຍນ້ຳຕາ ຕ້ອງຕັດໃຈລາເໝືອນຢານີ້ເລີຍ. ກ່ອນເຄີຍສູບຢາຫຼາຍຄັ້ງ ກ່ອນເຄີຍຮັກນາງຫຼາຍເທື່ອ ກໍຫຼອກລວງຈົນຫົວໃຈອ້າຍເບື່ອ ອີຫຼ້າອີເຫຼືອເໝືອນຄົນເມົາຢາ. ຂໍລາກ່ອນເດີນາງນ້ອງ ຂໍໝາຍປອງຄົນໃຈບໍ່ຊື່ ກິນເຂົ້າພາຫົວໃຈສູ່ມື້ ສັ່ງມາດື້ຄັກແທ້ນໍ ເຫັນຄົນຫຼໍ່ເຈົ້າພາແລ່ນນຳເຂົາ ເຂົາເບື່ອເຈົ້າພາແລ່ນມາຫາອ້າຍ ສັ່ງຄົນຫົວໃຈໂລເລເດ ສັ່ງຄົນຫົວໃຈໂລເລເດ. ຍ່າງໂຊເຊເໝືອນຄົນເມົາ ຍ້ອນສາວຫຼາຍໃຈຫຼອກລວງ ມັນເຈັບໃນຊ່ວງເມື່ອນ້ອງຄວາງແຟນໃສ່ ແຕ່ຮັກກັນມາ ອ້າຍມີແຕ່ຄວາມໝອງໄໝ້ ຂໍລາໜີໄກ ຮັກໄປຕ້ອງເປືອງນ້ຳຕາ ເລີກຢາຍັງເລີກໄດ້ ຄົນຫຼາຍໃຈຕ້ອງເລີກລາ ຮັກກັບນ້ອງຕ້ອງເປືອງນ້ຳຕາ ຖ້າຮັກກັບຢາຕ້ອງມີໂລກໄພ ສອງຢ່າງອັນຕະລາຍ ຖ້າຄົບຕໍ່ໄປຕ້ອງຕາຍແນ່ນອນ. ນ້ຳຕາປຽກມອນ ແມ່ງາມງອນ ລວງອ້າຍຫຼາຍຄາວ ເອົາຄວາມຮັກຫຼອກລວງໂຍນລົງຄອງ ເອົາຢາສອງເຜົາໃສ່ໄຟອີກຄັ້ງ ວັນຢາລ່ອງລອຍໄຫຼ ບໍ່ມີບ່ອນຈັງ ນ້ຳໃຈຂອງນາງກໍປຽບເໝືອນຄວັນຢາ. ຂໍລາກ່ອນເດີຄາວນີ້ ຂໍລາໜີຈາກໃຈບາບບ່ວງ ເຊີນໄປລວງຄົນໃໝ່ໂລດນ້ອງ ໂອ້ຍທາງອ້າຍບໍ່ຫວັ່ນໄຫວ ເຫັນຊູ້ໃໝ່ແລ້ວລືມໄລ່ຊູ້ເກົ່າ ປຽບໃສ່ເຈົ້າຄືຢາຊອງນີ້ ບໍ່ມີແນວດີ ຂໍລາເດີ. ພໍໄດ້ແລ້ວ ບໍ່ມີຄວາມໝາຍດອກ. ຈັນ ພໍເຖາະ ເລີກຢາອ້າຍກໍຍັງເລີກໄດ້ ກັບຜູ້ຍິງຫຼາຍໃຈອ້າຍກໍເລີກໄດ້ຄືກັນ. ອ້າຍໃຫຍ່ ອ້າຍໃຫຍ່. ເຈົ້າ ສຽງເພງມ່ວນໆທີ່ທາງລາຍການຂອງພວກເຮົານຳມາຝາກຕ້ອນໃຫ້ທ່ານໄດ້ຈົບລົງໄປແລ້ວ. ກັບເຂົ້າມາສູ່ຜົນລາຍການ ກໍຈະມາໃຫ້ທ່ານຮູ້ກ່ຽວກັບຫົກຢ່າງໃຫ້ຄວາມບັນເທີງ ຫຼືວ່າການອ່ານເນາະ. ຫົກຢ່າງໃນການອ່ານນີ້ ຖືວ່າເຮັດແນວໃດ ພວກເຮົາອ່ານແບບໃດໃຫ້ໄດ້ຄວາມຮູ້ຄວາມບັນເທີງ. ເຊິ່ງການອ່ານນີ້ຫຼາຍໆທ່ານກະມັກ, ຫຼາຍໆທ່ານກະຄົງຈະອ່ານເປັນຄວາມຮູ້ຄວາມບັນເທີງ, ແຕ່ບາງທ່ານກະຈະບໍ່ໄດ້ໃສ່ໃຈເລີຍເນາະ. ເຊິ່ງການອ່ານກະມີຄຸນປະໂຫຍດຫຼາຍຢ່າງເລີຍໃນທາງລາຍການ, ເຊັ່ນວ່າຊ່ວຍກະຕຸ້ນການເຮັດວຽກຂອງສະໝອງ, າະວ່າການອ່ານໜັງສືນີ້ປຽບເໝືອນການອອກກຳລັງກາຍ, ເຮັດໃຫ້ສະໝອງຂອງເຮົານີ້ໄດ້ຄິດ ແລະ ໄດ້ເຮັດວຽກຢູ່ຕະຫຼອດເວລາ, ເພີ່ມທັກສະໃນການຄິດວິເຄາະ. ປຶ້ມສ່ວນຫຼາຍມັກຈະໃຫ້ຂໍ້ຄິດ ຫຼື ມັກຈະຕັ້ງຄຳຖາມເພື່ອໃຫ້ຜູ້ອ່ານໄດ້ລອງຄິດວິເຄາະໃນການຫາຄຳຕອບ. ຝຶກແອບຄວາມອົດທົນ. ໃນການຝຶກຄວາມອົດທົນ, ສັງເກດຈາກຜູ້ອ່ານຈະຕ້ອງໄປຊອກຫາປຶ້ມທີ່ຕົນມີຄວາມສົນໃຈມາອ່ານເທື່ອລະໜ້າ, ນັ້ນແຫຼະສະແດງໃຫ້ເຫັນເຖິງຄວາມອົດທົນ. ມີຄັງຄຳສັບຫຼາຍຂຶ້ນ. ຍິ່ງອ່ານເທົ່າໃດ, ຍິ່ງມີຄຳສັບຫຼາຍຂຶ້ນເທົ່ານັ້ນ ແລະ ຄຳສັບເຫຼົ່ານັ້ນຈະຖືກນຳເອົາມາໃຊ້ໃນຊີວິດປະຈຳວັນ, ເຮັດໃຫ້ນອນຫຼັບໄດ້ດີ. ຜົນງານການວິໄຈຂອງຫຼາຍສະຖາບັນຄົ້ນພົບວ່າ ການອ່ານກໍຈະຊ່ວຍໃຫ້ຈິດໃຈສະຫງົບຜ່ອນຄາຍ ແລະ ພ້ອມທີ່ເຂົ້ານອນໄດ້ເປັນຢ່າງດີ. ແລ້ວກະການອ່ານນີ້ໃຫ້ຄວາມບັນເທີງ. ໃຫ້ຄວາມບັນເທີງແນວໃດ? ມິດຮັກລາຍການມາຟັງນຳກັນ, ເພາະວ່າການອ່ານນີ້ເປັນວິທີສ້າງຄວາມບັນເທີງໃຫ້ກັບຕົວເອງອີກວິທີໜຶ່ງ. ຫຼາຍຄົນມີຄວາມສຸກກັບການອ່ານ ແລະ ເພີດເພີນໄປກັບການອ່ານ. ສະນັ້ນການອ່ານເນາະ ມັນຈະບໍ່ເປັນຜົນຮ້າຍຕໍ່ພວກເຮົາ, ເຊິ່ງມີແຕ່ທາງດ້ານດີ, ດ້ານບວກທັງນັ້ນ. ສະນັ້ນການອ່ານ ນອກຈາກທີ່ຈະໃຫ້ຂໍ້ຄິດ, ໃຫ້ຄວາມຮູ້, ຄວາມບັນເທີງແລ້ວ, ກໍຍັງເຮັດໃຫ້ສະໝອງຂອງພວກເຮົານີ້ເນາະ ຖືວ່າມີການຄິດການຄົ້ນ, ມີຄວາມຮູ້ຄວາມສາມາດດ້ານນີ້ດ້ານນັ້ນອື່ນໆ. ສະນັ້ນກໍຄວນໃຊ້ເວລາວ່າງໃຫ້ເກີດປະໂຫຍດ ດ້ວຍການທີ່ວ່າຊອກປຶ້ມມາອ່ານ, ບໍ່ວ່າຈະເປັນກະວີບໍ ຫຼືວ່າຈະເປັນນິທານ ຫຼືວ່າເອກະສານວາລະສານຕ່າງໆ ພວກເຮົາສາມາດນຳມາອ່ານໄດ້ ແລ້ວແຕ່ຄວາມດຸໝັ່ນ, ເພາະວ່າການອ່ານເຮັດໃຫ້ພວກເຮົາມີຄວາມຮູ້ຄວາມສາມາດ ເຊິ່ງຊ່ວຍກະຕຸ້ນເຮັດໃຫ້ສະໝອງຂອງພວກເຮົານີ້ເຮັດວຽກໄດ້ດີເນາະ. ເອົາລະ ມາເບິ່ງເວລານາທີຈາກທາງລາຍການມາຮອດນີ້ ບໍ່ຢາກຈາກ ກະເວລາຍັງເຫຼືອໜ້ອຍແລ້ວ, ສະນັ້ນກໍນຳພາທ່ານໄປມ່ວນຊື່ນກັບອີກໜຶ່ງຜົນງານເພງ ແລະ ກໍລາມິດຮັກລາຍການໄປກ່ອນເດີ. ພົບພໍ້ກັນໃໝ່ມື້ໜ້າ, ສຳລັບມື້ນີ້ໄປກ່ອນ, ສະບາຍດີ. ຍິງອ້າຍໝາຍປອງ ນັ້ນກໍຄືນ້ອງເທົ່ານັ້ນ ທຸກຄືນທຸກວັນ ອ້າຍນັ້ນບໍ່ໄດ້ລືມໄຫຼ ຊູ້ກໍແມ່ນນ້ອງ ບໍ່ເຄີຍເລື່ອງຕໍ່ຜູ້ໃດ ບໍ່ໃຫ້ລະແວງສົງໄສ ອ້າຍຮັກແຕ່ນ້ອງຄວັນຕາ. ແຕ່ອ້າຍຍັງມີຄົນດີ ຂໍບອກກັບນ້ອງ ສົມມຸດສາຍສອງ ຮັກນ້ອງເໝືອນກັນແກ້ວຕາ ອ້າຍເປັນຄົນຈົນ ອີກຄົນເຂົາມີເງິນຕາ ສອງຢ່າງນີ້ຄືບັນຫາ ສິ່ງທີ່ພາໃຫ້ອ້າຍຄາໃຈ ຖ້າບໍ່ຕິດ ອ້າຍນີ້ຍິນດີຮັກນ້ອງ ບໍ່ມີເງິນທອງ ຮັບຮອງຈະຫາມາໃຫ້ ສິ່ງທີ່ສຳຄັນ ນ້ອງນັ້ນເປັນກຳລັງໃຈ ເຖິງຈະລຳບາກພຽງໃດ ຈິດໃຈນ້ອງຢາກຜ່ອນແຄ. ຄຳເວົ້າຈາກປາກ ກັ່ນກອງອອກຈາກຫົວໃຈ ບໍ່ແມ່ນເວົ້າຫຼາຍ ຍອມຕາຍໃຫ້ສົມເປັນແຟນ ສອງຝ່າມືອ້າຍ ບວກໃສ່ພ້ອມທັງສອງແຂ ນໝື່ນເງິນແສນ ຍັງບໍ່ເທົ່າແຟນຜູ້ເປັນດວງໃຈ. ຖ້າບໍ່ຕິດ ອ້າຍນີ້ຍິນດີຮັກນ້ອງ ບໍ່ມີເງິນທອງ ຮັບຮອງຈະຫາມາໃຫ້ ສິ່ງທີ່ສຳຄັນ ນ້ອງນັ້ນເປັນກຳລັງໃຈ ເຖິງຈະລຳບາກພຽງໃດ ຈິດໃຈນ້ອງຢ່າຄ່ອນແຄນ. ຄຳເວົ້າຈາກປາກ ກັ່ນກອງອອກຈາກຫົວໃຈ ບໍ່ແມ່ນເວົ້າຫຼາຍ ຍອມຕາຍໃຫ້ສົມເປັນແຟນ ສອງຝ່າມືອ້າຍ ບວກໃສ່ພ້ອມທັງສອງແຂນ ເຖິງມີເງິນໝື່ນເງິນແສນ ຍັງບໍ່ເທົ່າແຟນຜູ້ເປັນດວງ